ເອົາ ກິນ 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 ກິນໃຫ້ເພິ່ນເບິ່ງ ກິນ ກິນໃຫ້ເພິ່ນເບິ່ງແດ່. ກິນແລ້ວ ກິນແລ້ວນະ. ເອົາແລ້ວ ສີດເຂົ້າແກລັບ ສີດເຂົ້າແກລັບແລ້ວເນາະ. ໂຢ ນ້ອງ ເອົາແລ້ວ ເຮັດຫຍັງ? ເຈົ້າເຮັດອີ່ຫຍັງຢູ່? ມີຄົນລັກເຂົ້າ. ມີຄົນລັກເຂົ້າເດີ. ເອົາ ແຟນພີ່ນ້ອງ ມື້ນີ້ກໍມາພໍ້ກັນອີກແລ້ວ. ນ້ອງດຳຂຶ້ນເອົາເຂົ້າໄປຂາຍ. ສາທຸ ເອົາເຂົ້າໄປຫຍັງດຳ? ເອົາໄປສີ ພໍ່ແມ່ພີ່ນ້ອງ. ຄືຊິເອົາເຂົ້າໄປສີແລ້ວແຫຼະ. ລາວມີສອງເລົ້າພຸ້ນນະພຸ້ນ ເລົ້ານີ້ກັບເລົ້ານີ້. ໂອເຄ ໄປພີ່ນ້ອງ ມາພົບພໍ້ກັນອີກເຊັ່ນເກົ່າເຊັ່ນເຄີຍ ທີ່ບ້ານນ້ອງລອຍ. ສວຍຈັງ ນ້ອງລອຍເຮັດສວຍແທ້ມື້ນີ້. ໄດ້ຍິນວ່າຊັກຜ້າຊັກແພບໍ່ມື້ນີ້ ກໍເລີຍເອົານ້ຳໝາກພ້າວມາຝາກ ຢ້ານເມື່ອຍ. ນີ້ໆ ນ້ຳໝາກພ້າວໃຫ້ພີ່ນ້ອງ ເຢັນໆ ຈາກຕູ້ເຢັນ ຊື້ມາຈາກຮ້ານບ່າວບາງ ໃຫ້ພີ່ນ້ອງ. ມື້ນີ້ກໍເລີຍມາຝາກ ມາອັນນີ້. ບຸນເພັງໄປໃສ? ຂຸດກັບຂຸດພຸ້ນບໍ່? ແລ້ວຄືໄຫ້ນີ້ ໄຫ້ບໍ່ນະ? ຫາກະຕື່ນ. ຄືວ່າຊັກຜ້າຊັກແພບໍ່? ຄືວ່າຊັກແຕ່ມື້ວານ. ໂອ້ ແລ້ວແຕ່ມື້ວານ ແລ້ວແຕ່ມື້ວານ. ຜ້າຂ້ອຍນີ້ ຂ້ອຍມັນຍັງບໍ່ຊັກເລີຍ. ໂອ້ ຊັກສະບູໝົດ. ເປັນຈັ່ງໃດ ໄປມື້ວານນີ້? ເອົາ ອັນນີ້ມາຝາກ. ໂດຍ ສະບາຍດີ. ສະບາຍດີ ລືມເນາະ. ໂດຍ ເອົາ ບຸນມີ ກິນໂລດເດີ. ກິນເລີຍ. ເຈົ້າ ເປັນຈັ່ງໃດໄປວານນີ້ ໄປຊື້ຫຍັງແດ່? ໄປວານນີ້ ຊື້ເກີບບຸນເພັງ ເກີບ ເກີບອ້າຍເກິ່ງ. ໂດຍ ໂອ້ ຢາເຈົ້າເດ? ຢາຂ້ອຍບໍ່ໄດ້ຊື້. ແນ່ ເພິ່ນບໍ່ຊື້. ແຕ່ນັ້ນ ໂອ້ຍ ໝໍນ້ອງໂອ້ຍ ມັນໄຄແນ່ແລ້ວ. ອາການຫັ້ນ ລົດຫັ້ນ ລົດຜີເດ້. ລົດຫຍັງ? ລົດຣຳຫັ້ນ. ມື້ວານນີ້ບໍ່? ມາເຈົ້າ ມື້ວານນີ້ ໄປແງກໆຢູ່ ຢູ່ທາງແດງເຈົ້າ. ໄປຕຳໝາຂ້ອຍຢູ່ໜ້າເຮືອນນະ. ແມ່ນ. ໄປຂີ່ຈັ່ງໃດກໍໄປຕຳມັນ? ບໍ່ຮູ້. ລາວຂີ່ໄວບໍ່ຈັກ? ໄວວ່າມັນເຫັນ ເຂົາເວົ້າ ຢ່າເຮັດນາ ລາວ ໂອ້ຍ ໝາບາບໄປເຈົ້າ. ໝາຕົວນ້ອຍຫຼືຕົວໃຫຍ່? ມັນເປັນຜົວມັນເດ້ ເປັນຄົນໂສະມັນເດ້ ມາທາງນັ້ນນະ. ໂອ້ ໝາຂາວ ໆ. ໂອ້ ໄປ ໝາຂ້ອຍເຈັບແຮງບໍ່ຈັກ? ໂອ້ຍ ເພິ່ນມັນ ເອົາກັນອັນນັ້ນນະ ມັນຈົນຍ່າງບໍ່ໄດ້. ຍ່າງບໍ່ໄດ້ແລ້ວວ່າມັນ ປາ ຍ່າງໄປຢູ່ເຮືອນແງກໆໆ ຕຳມາອີກເປັນແຫ້ງຫີມາ. ສຳພໍຈັ່ງໝາຂ້ອຍຈັ່ງຕ່ອຍໆ ຕ່ອຍໆ. ຮະ ຈະໃຫ້ກິນຢາກ່ອນເດີ ໃຫ້ເມຍກິນຢາ. ເອົາ ອ້າຍເກິ່ງມາ ບຸນເພັງມາກິນອັນນີ້ໄວ້ ນ້ຳໝາກພ້າວ. ສະບາຍດີປ້າລຸງກ່ອນລູກ. ສະບາຍດີ. ເວົ້າດັງໆ ເວົ້າດັງໆ. ນັ້ນລະ. ມາແຕ່ໃສບຸນເພັງ? ມາແຕ່ຫາກິນ. ມາແຕ່ໄປຂຸດກະປູບໍ່? ບຸນມີບໍ່ໄດ້ກິນແລ້ວ. ໃສ່ຢາເດີບຸນມີເດີ ຢອດເດີ. ຢອດຕາເດີ ມັນເປັນຂີ້ຕາ. ຢ່າ ບຸນມີຄືສົດໃສແທ້ມື້ນີ້. ອາບນ້ຳແຕ່ເຊົ້າບໍ່ໄດ້ໜາວ. ມັນຊິໜາວຫຍັງຍາມນີ້. ຂ້ອຍອາບເລີຍ. ແນວນັ້ນແຫຼະ. ຢາຫຍັງນີ້ອ້າຍເກິ່ງ? ຢາດີບາໂມ. ຊິໝົດແລ້ວບໍ່? ກ໋ອງໜຶ່ງ. ເອົາ ເອົາ ກິນ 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 ກິນໃຫ້ເພິ່ນເບິ່ງ. ກິນ ກິນໃຫ້ເພິ່ນເບິ່ງແດ່. ກິນແລ້ວ ກິນແລ້ວນະ. ເອົາແລ້ວ ສີດເຂົ້າ ແກລັບ ສີດເຂົ້າແກລັບເນາະ. ມາງ່າຍຄືກັບ ເອົາໄປຢາກ ເດີ ອ້າຍເກິ່ງເພິ່ນມາເອົາເຄື່ອງ ເພິ່ນຊິໄປຊອຍໄມ້ ຜ່າໄມ້ ປາດໄມ້ ແກະດູບຸນເພັງ ກິນເຢັນໆໃຫ້ເພິ່ນເບິ່ງແດ່. ມາແກະໃຫ້ ໄດ້ບໍ່ອັນກະປູ ໄດ້ບໍ່? ຈະໄປຂຸດກະປູ ຫຼືຈະໄປຂຸດຂຽດ? ຫາບຸນເພັງ ນີ້ ອັນຢານັ້ນແຫຼະ. ເບິດແລ້ວບໍ່ກ່ອງໜຶ່ງ? ຍັງກ່ອງໜຶ່ງ. ຍັງກ່ອງໜຶ່ງບໍ່? ຍັງເຫຼືອກ່ອງໜຶ່ງ. ເອົານ້ຳມະພ້າວຫັ້ນ ວ່າເພິ່ນວ່າຢາໜຶ່ງກ່ອງໜຶ່ງເດີ. ເອົາ ກິນ. ຂ້ອຍແກະແລ້ວບໍ່ຢາກໄດ້. ມັນຊະງະໂດຕານຕີກັນ ໂຕມັນຊະງະແຕ່ນອນຕີກັນ. ບໍ່ຍາກດອກ ເພິ່ນຮູ້ຢູ່ດອກ. ພໍດີຢານ້ອງລອຍກະໃກ້ເຫຼືອຂວດໜຶ່ງນະ. ເອົ້າ ເປີດມາແຮງເນາະ. ຊິກິນຜູ້ດຽວໄດ້ບໍ່ສອງຂວດນະ? ປ້າ ແຕ່ບຸນມີ ຊື້ເກີບ ໃສ່ຊື້ເກີບ ບໍ່ໃສ່ເກີບ. ອັນນັ້ນບໍ່ ແມ່ນບໍ່ບຸນເພັງ? ຜູ້ ຜູ້ ແມ່ນບໍ່? ໃສ່ແທ້ແມ່ເກີບນະ ຊື້ຫັ້ນລະບໍ່ໃສ່. ຊື້ບັກພິກນີ້. ໃສ່ກໍບໍ່ຖືກເບື້ອງ. ເອົ້າ ລູກຄຸນຍິງນີ້ ໃສ່ໃຫ້ຖືກເບື້ອງແດ່. ເປັນຜູ້ສາວແລ້ວເດ້ ບໍ່ໃສ່ເກີບ ຜູ້ບ່າວບໍ່ມັກເດີ. ໄປໂຮງຮຽນນີ້ຕີນດຳໆ ຜູ້ບ່າວບໍ່ມັກໂລດໃດ. ມື້ໃດຊິໃຫ້ໄປ ມື້ອື່ນບໍ່? ວັນຈັນ ມື້ອື່ນ ມື້ອື່ນ. ໂອ້ ແຕ່ຈັກນຳຄຸນພໍ່ເດີ. ຄຸນພໍ່ກັບຄຸນແມ່ ກະຈັກຊິມື້ໃດ ມື້ອື່ນວັນຈັນ. ມື້ຮືນະ ມື້ຮື ບໍ່ແມ່ນ ອາທິດໜ້າພຸ້ນ. ມື້ນີ້ວັນສຸກ ສຸກ ເສົາ ອາທິດ ອີກສາມມື້ພຸ້ນ. ເຮີ້ຍ ບຸນມີ ເປັນຈັ່ງໃດເຮົາ? ໄຄແດ່ລະບໍ່ ດີໄອ? ໄຄແດ່ລະບໍ່? ອະໄລອັນນີ້ແມ່ ນ້ອງຕົກເລີຍ ນ້ອງຕົກ. ເຮີ້ຍ ມາພີ້ ມາພີ້ ຈັງກະ ຈັງກະ ມາພີ້ ມາພີ້ເລັວ. ຕໍ່ໄປພີ່ນ້ອງ ມື້ນີ້ກະມາຫາເພິ່ນ ພໍດີມື້ໜ້າມື້ໃນຂ້ອຍຊິເອົາອັນນັ້ນມາໃຫ້ ຂ້ອຍຂໍໄມ້ນຳ ຂ້ອຍຂໍໄມ້ນຳສາວພອນເດີ ອ້າຍເກິ່ງ. ໄມ້ຄັນໂຍກນີ້ແຫຼະ ຂ້ອຍວ່າຂໍແດ່ ຂ້ອຍຊິໄປໃຫ້ນ້ອງລອຍ ລາວວ່າເອົາໂລດ ລາວວ່າ. ແບບວ່າໄມ້ຕົວນັ້ນມັນຊິຍາວ ແລະມັນໃຫຍ່ນະ ໄມ້ໜ້າແປດນັ້ນແຫຼະ. ໄປປະເລີຍເດີ ບ່າວນົງ ບັດນີ້ເດີ. ໂດຍ ໂດຍ ເອົາ ເດີນທາງປອດໄພ. ໄປປະກ່ອນ ບໍ່ແມ່ນທາງອັນປອດໄພ ບໍ່ແມ່ນ ໄປເຮັດວຽກກ່ອນ. ໂອ້ ໄປເຮັດວຽກ. ເອົາ ສະບາຍດີຕອນເຊົ້າກ່ອນ. ສະບາຍດີຕອນເຊົ້າ ບາຍບາຍ see you again tomorrow. ໄປເຮັດວຽກກ່ອນເດີ ພໍ່ຈິລຸນ. ເອົາ ເດີນໄປເຮັດວຽກ ໂດຍ ກໍຄືໄປເລື່ອຍໄມ້ຫັ້ນແຫຼະ ພີ່ນ້ອງ ໄປຜ່າໄມ້. ເອົາແລ້ວ ບຸນມີແນມຫາພໍ່ເດີ ພໍ່ໄປປະແລ້ວເດີບາດນີ້. ພໍ່ໄປປະແລ້ວເດີ. ໄປຂຸດບຸນມີ ອັນບຸນເພັງໄປ. ຂຸດຫຍັງ? ນີ້ ເອົາ ເມື່ອກີ້ຄືໄປຂຸດ ໄປຂຸດກັບໃຜຊັ້ນ? ລູກແມ່ນາ. ເອົາ ຈະບໍ່ໄປອີກບໍ່ບາດນີ້? ລາວເມືອແລ້ວ. ໄດ້ຫຼາຍຢູ່ບໍ່ເມື່ອກີ້? ໄດ້ຫຼາຍຢູ່ບໍ່? ໄດ້ໜ້ອຍໜຶ່ງ. ຂຽດແຖວນັ້ນບໍ່ມີບໍ່? ຂຽດໃນໜອງນະ ຂຽດມັນຢູ່ໃນຫຼືບມີບໍ່? ມີຢູ່ນັ້ນ ຢູ່ນັ້ນ ຢູ່ແຖວໜອງນະ. ມັນເປັນຫຼືບ ເປັນຫຼືບນະບໍ່? ຮະ? ເອີ ຂ້ອຍຢາກໄປໜອງເບັນ. ແມ່ຈະຢາກໄປໜອງເບັນ ໄປຫາເອື້ອຍນະບໍ່? ໂດຍ. ໂອ້ ຊິໃຫ້ໃຜພາໄປ? ຊິໃຫ້ຂ້ອຍພາໄປ? ໂອ້ຍ ວ່າຂີ່ລົດຖີບເກົ່າ. ເອີ ຂີ່ລົດຖີບບຸນເພັງນີ້ເນາະ. ອັນນີ້ບຸນເພັງ ອັນນັ້ນນ້ອງລອຍ. ເອີ ຢ້ານໂຈນນະເລີຍ. ເອີ ນະ ເຫັນປາກະຕ່າຍ ເອີ ເດີ ເຊື່ອຫຼາຍປາ ປາບໍ່ເຕະກະກົວນະ. ເອີ ເຖິງແລ້ວ ບໍ່ໄດ້ພະຍາຍາມ ບໍ່ໄດ້ພະຍາຍາມ ບໍ່ໄດ້ພະຍາຍາມເອື້ອຍ ເຖິງແລ້ວ. ເອົາ ດູນໆ ໄປເທື່ອເນາະ ບຸນມີ ບຸນເພັງ. ເອີ ນ້ອງລອຍຢາກໄປຫາພີ່ສາວ ຄິດຮອດ. ຄິດຮອດ ຄືບໍ່ໄປຫານ້ອງແດງແດ່ຊັ້ນ? ໄປຫາ ຂ້ອຍໄປຢູ່ນຳແຕ່ນ້ອຍໆ ຊ່ຳບຸນເພັງນີ້ໃຫຍ່ຢູ່ຫັ້ນແຫຼະ ໄປໃຫຍ່ ໂອ້ ໃຫຍ່ເຮືອນເອື້ອຍຂ້ອຍ ຢູ່ບ້ານໜອງເບັນ. ເຈົ້າຄືບໍ່ໄປຫານ້ອງແດງຊັ້ນ? ບໍ່ໄດ້ໄປ. ເອີ ມີລົດໄປ. ເຂົາວ່າໃຫ້ນ້ອງລອຍໄປຫານ້ອງແດງແດ່ ໄປເບິ່ງເຮືອນຊານບ້ານຊ່ອງນ້ອງແດງ ຄືສະອາດສະອ້າງ ຄືກ້ຽງໄປລອຍ. ເອີ ມີລົດໄປ ຈຳຍ່າງ. ເອີ ບໍ່ຢາກຍ່າງເດ້ເນາະ ມັນໄກ ມັນໄກ. ໂຕ ໄປພີ່ນ້ອງ ນ້ອງລອຍກໍຢາກໄປຫາເອື້ອຍແລ້ວບາດນີ້ ຊິໃຫ້ບ່າວນົງພາໄປບໍ່? ຮະ? ເຈົ້າແຫຼະ ເຈົ້າມີລົດ ຂ້ອຍບໍ່ມີລົດ. ເອີ ໄປບໍ່? ຕ້ອງໃຫ້ອ້າຍເກິ່ງອະນຸຍາດແລ້ວເນາະ ພາລູກເມຍຜູ້ອື່ນໄປກໍ ຫ້ວຍ ບໍ່ ຂ້ອຍກໍຢ້ານຄືກັນແຫຼະ ຢ້ານອ້າຍເກິ່ງຫັ້ນແຫຼະ. ບໍ່ກ່ຽວກັບພວກຂ້ອຍ ພວກຂ້ອຍວ່າ ເຈົ້າມີລົດໄປ ພະຍາຍາມເອື້ອຍ ເປັນຜູ້ໜຶ່ງ. ໂອ້ ມັນກໍແມ່ນຢູ່ ເອີ ແຕ່ວ່າເອົາລູກເມຍຜູ້ອື່ນໄປໂດຍພາລະການນີ້ ໂອ້ຍ ຊາວບ້ານຊາວເມືອງເຂົາກໍຄິດໄດ໋. ເຈົ້າບໍ່ຄິດດອກ ແຕ່ຜູ້ອື່ນເຂົາຄິດຫັ້ນແຫຼະ. ເອີ ເພາະວ່າຂ້ອຍກໍເປັນຄົນໂສດຊ້ຳບະ. ຢ່າເວົ້ານະ. ເອີ ເນາະ ເນາະ ບຸນມີ ບຸນມີ ເອົາແລ້ວ ຫຍອກກໍບໍ່ໄດ້ບາດ. ເຈົ້າມີລົດຄັນໃໝ່ ມາ ຂ້ອຍມີລົດຄືເຈົ້າຫັ້ນແຫຼະ. ໂຢ ຢາກຮ້າຍແລ້ວໄປເນາະ ຫຍອກແດ່. ໂອ້ຍ ຂີ້ຄຸຍແທ້ເພິ່ນນີ້ ອັນນີ້ ອັນເພິ່ນຍັງເວົ້າບໍ່ໄດ້ເດ້ນີ້ ຄັນເພິ່ນເວົ້າໄດ້ນີ້ ແຮງຊິຄັກແລ້ວບຸນມີນີ້ ມີແຕ່ບຸນມີແຫຼະຢູ່ນຳແມ່ເນາະ. ໂດຍ. ເອີ ບຸນເພັງໃຫຍ່ແລ້ວກໍບໍ່ຢາກຢູ່ນຳແມ່ ຈັກຊິຫຼິ້ນອີ່ຫຍັງລາວວ່າ ໄປຫຼິ້ນນຳເອື້ອຍດຳ. ໂຕ ໄປ ໄປເນາະ. ເລາະນັ້ນລະ ໂອ້ຍ ມາແຕ່ເມືອງໃໝ່ ຊ່າງເວົ້າຂ້ອຍອີກ ນາງລອຍ ລົດຂ້ອຍເພເດີ ມາເງິນເຈົ້າ. ນາງດຳນະບໍ່? ແມ່ນ. ມັນເພໝ່ອງໃດ? ອັນນັ້ນຫັ້ນເດ. ທາງໜ້າມັນນະບໍ່? ແມ່ນ ທາງຫຼັງ. ເອີ ເອົ້າ ມັນຄືເພ ເປັນຍ້ອນໄປຕຳໝານະບໍ່? ຕຳໝາແລ້ວວະ ຕອນນັ້ນຫັ້ນຕຳແງກໆໆ ເອີ ຕາຍແລ້ວ ໝາແຕ່ລະ ໂອ້ໂຫ ເອີ ໝາຕົວນີ້ເດ້. ໃສ ຄັນໃດ? ຄັນອ້າຍເກິ່ງຂີ່ນະບໍ່? ຢູ່ເທິງຫັ້ນ ຢູ່ໃນຫ້ອງນະ. ແມ່ນ. ເອີ ໂອ້ຍ ເງິນໝົດເລີຍເດີ ມີເງິນເລີຍ ຮະ ໂອ້ຍ ເປີດບົບເນາະ ເຮົາກໍຊິຖາມຜົວຂ້ອຍ. ເອີ ແປງຊ່ອຍກັນເນາະ. ເລື່ອງຝັງເຂັມເດ້ ເປັນຈັ່ງໃດເລື່ອງຝັງເຂັມນີ້? ຍັງ ປະຈຳເດືອນຍັງບໍ່ມາບໍ່? ໂອ້ ຈັກເດືອນແລ້ວນີ້ ຄືບໍ່ເຫັນມາຈັກເທື່ອ? ດຽວນີ້ຂ້ອຍຍ່າງພຸ້ນ. ບໍ່? ໂອ້ ບຸນເພັງຂ້ອຍໄດ້ ບຸນເພັງນີ້ຕ້ອງຟັງລູກຂ້ອຍຍ່າງພຸ້ນ. ໂອ້ ຈົນລູກຍ່າງໄດ້ໄປເປັນປະຈຳເດືອນຈັ່ງຊິມາ. ໂອ້ ຈັ່ງຊັ້ນນະ ເອີ ນັ່ງຫັ້ນແຫຼະ. ເດີໆໆ ເຂົ້າໃຈແລ້ວພີ່ນ້ອງ. ຄືບາງຄົນກໍວ່າຖ້າອີ່ຫຍັງ ກໍຄືປະຈຳເດືອນນ້ອງຍັງບໍ່ທັນມາ ໄປພີ່ນ້ອງ ກັບເພິ່ນ. ແຕ່ວ່າອັນໝໍເພັດເວົ້າແບບນີ້. ວານນີ້ໄດ້ໄປຖາມບໍ່ເລື່ອງນີ້? ຮະ? ວານນີ້ໄດ້ໄປຖາມບໍ່? ຖາມເລື່ອງຝັງເຂັມກັບໝໍນັ້ນແຫຼະ. ໂອ້ຍ ຂ້ອຍຖາມແລ້ວ ໝໍບໍ່ຝັງໃຫ້. ຖ້າກິນເລືອດອອກກ່ອນ. ໃຈເຢັນໆ ໃຈເຢັນໆ ເພື່ອນ ໃຈເຢັນໆ ໃຈເຢັນໆ ໜູນ້ອຍ. ເຈົ້ານີ້ຄືຢາກຄານໄປນັ້ນໄປນີ້ແທ້. ຄັນຍ່າງໄດ້ນີ້ຄືຊິ ເພິ່ນ ໄອ້ເກິ່ງ ໄອ້ເກິ່ງ ຈັບແດ່ກໍບໍ່ໄດ້. ເບິ່ງແດ່ນ້ອງເຈົ້ານີ້ ຈັບແດ່ກໍບໍ່ໄດ້. ເມື່ອບອກກັບພໍ່ ໂອ້ຍ ຊິຈຳງ່າຍແລ້ວ. ບຸນມີ ບຸນມີ. ຕໍ່ໄປພີ່ນ້ອງ ເອົ້າ ມື້ນີ້ກໍສ່ຳນີ້ກ່ອນ. ໝໍວ່າຍັງຝັງບໍ່ໄດ້ເນາະ ຕາທີ່ອັນປະຈຳເດືອນມາວ່າຊັ້ນເຖາະ. ເອົາແລ້ວ ແມ່ໃຫຍ່ອັນນີ້ຄືຢາກຮ້າຍແທ້. ຄືບຸນມີເພິ່ນບໍ່ມັກໃຫ້ຄົນຈັບ ບໍ່ມັກໃຫ້ຄົນອຸ້ມ ຕ່າງຈາກອັນນ້ອງສະໝິງເລີຍ. ນ້ອງສະໝິງນະໃຫ້ກອດໃຫ້ຫອມ. ເອີຍ ອ່ະ ໄປພີ່ນ້ອງ ຊິຈົບພຽງເທົ່ານີ້. ບາຍບາຍເພິ່ນແດ່. ບາຍບາຍ. ໂດຍ ອ່ະ ບາຍບາຍລະເດີພີ່ນ້ອງ ຈົບພຽງເທົ່ານີ້ກ່ອນ. ຢ້ານບຸນມີຕົກນີ້ກໍພໍພູດ. ກ່ອນອື່ນມາເບິ່ງສວນເພິ່ນກ່ອນ ກ່ອນຊິໄປ. ຕິດແລ້ວບໍ່ມະເຂືອ? ແຊ່ນ ນີ້ເດ້ ຜັກບົວເພິ່ນປູກແລ້ວ ຜັກບົວເພິ່ນກໍປູກແລ້ວ ພີ່ນ້ອງ. ຍັງເຫຼືອສອງໜານນີ້ ຊິປູກອີ່ຫຍັງສອງໜານນີ້? ວ້າໂຕ ນ້ຳຈົນຊິອັ່ງ. ຕາຍເດີ້ ນ້ຳອັ່ງຫຼາຍ. ຄັນເຈົ້າບໍ່ຫົດນີ້ກະ ວ່າ ຊຸ່ມໆໆ ເອົ້າ ໄປພີ່ນ້ອງ ຈົບພຽງເທົ່ານີ້ກ່ອນເດີ ພີ່ນ້ອງ ລຸງປ້າເບິດສູ່ຄູ່ສູ່ຄົນ ຈະໄດ້ອຳລາພາຈາກກ່ອນ. ມື້ນີ້ເອົານ້ຳ ຊື້ນ້ຳມາຝາກອ້າຍໆ ແລ້ວກະນ້ອງບຸນເພັງ ບຸນຫຼອຍ. ຈົບພຽງເທົ່ານີ້ກ່ອນ.